ບັນທຶກຄວາມຊົງຈຳກັບບັນຍາກາດການສະຫຼອງຄົບຮອບ 30 ປີຂອງກຸ້ງນາງ ພ້ອມດ້ວຍລູກສາວ ແລະ ຄອບຄົວ. ວັນທີ 8 ເດືອນ 3 ປີ 2025 ມື້ນີ້ຖືວ່າເປັນອີກໜຶ່ງມື້ທີ່ພິເສດເນາະ, ເຮົາກຳລັງຈະມາລ່ອງເຮືອທີ່ແມ່ນ້ຳເຈົ້າພະຍາ ເນື່ອງໃນໂອກາດເນາະ ຄົບຮອບ 30 ປີ ຫຼືວ່າເປັນວັນຄ້າຍວັນເກີດຂອງກຸ້ງນາງເອງ. ຕອນນີ້ແມ່ນເຮົາຈອງໄປໃນລາຄາຄົນລະ 850 ບາດເນາະ, ຈະເປັນແບບບຸບເຟ ກໍຈະເປັນຟີລນັ່ງກິນເຂົ້າ ລ່ອງເຮືອໄປ ຊົມວິວໄປເນາະ, ໃຊ້ເວລາທັງໝົດ 2 ຊົ່ວໂມງ. ອັນນີ້ກໍຈະເປັນອາຫານທີ່ເຂົາເຈົ້າກຽມໃຫ້ທາງດ້ານເທິງເຮືອ ຈະເປັນແບບບຸບເຟເນາະ, ສາມາດຕັກໄດ້ແບບບໍ່ອັ້ນເລີຍ. ຄືທຸກຄົນ ທີ່ຈິງແລ້ວ ຄວາມຈິງຫັ້ນນະ ເຮົານັດກັນມາກິນເຂົ້າຊື່ໆໃດ໋ ບໍ່ໄດ້ຕັ້ງໃຈມາສະຫຼອງວັນເກີດ. ຄືກຸ້ງນາງຫັ້ນນະ ມາກັບສາມີກັບລູກ ແລ້ວກໍມີໝູ່ເນາະ, ເຊິ່ງໝູ່ຫັ້ນກໍເກີດເດືອນດຽວກັນນີ້ແຫຼະ. ນັດກັນວ່າວັນເກີດປີນີ້ດົນໆໄດ້ມາທ່ຽວນຳກັນເທື່ອໜຶ່ງ, ແລ້ວມັນເປັນຊ່ວງວັນເກີດ ໄປຊອກຫາກິນເຂົ້າ ນັ່ງຊົມວິວ ແບບນັ່ງຖ່າຍຮູບຊິວໆກັນເທາະ, ແບບປ່ຽນບັນຍາກາດກິນແບບລ່ອງເຮືອແດ່ບໍ່ ຈັ່ງຊີ້ນະ. ມາຮອດກໍມານັ່ງກິນເຂົ້າ ຊົມການສະແດງອີ່ຫຍັງກ່ອນໃດ໋. ເຂົາເຈົ້າກໍຈະມີແບບຟ້ອນຕ້ອນຮັບ. ນະຕອນນັ້ນເຮົາກໍຄືບໍ່ໄດ້ຄິດຫຍັງແລ້ວ, ບໍ່ໄດ້ຄິດວ່າຊິມີວັນກົງວັນເກີດ ເພາະວ່າເປົ່າເຄັກໄປຮອບໜຶ່ງແລ້ວຢູ່ທະເລ, ແລ້ວກໍນັ່ງກິນເຂົ້າໄປ. ແລ້ວນັ່ງແປັບໜຶ່ງກໍຄືຕົກໃຈ ເຂົາເຈົ້າປະກາດວ່າ ມີວັນຄ້າຍວັນເກີດຂອງເຮົາກັບໝູ່ເດີ. ຄືຄຸນສາມີເຮົາຫັ້ນນະ ໄປຈອງ ແລ້ວກໍແຈ້ງໄວ້ວ່າ ວັນເກີດ ວັນຄ້າຍວັນເກີດຊີ້ຫັ້ນນະ. ເຂົາເຈົ້າກໍເລີຍມີການກຽມເຄັກເຊີໄພ ຮ້ອງເພງໃຫ້ອີກໄດ໋. ກໍເປັນອີກໜຶ່ງພາບແຫ່ງຄວາມປະທັບໃຈເນາະ, ບັນທຶກຄວາມຊົງຈຳໄວ້. ປີນີ້ກໍຄືແບບຄົບຮອບ 30 ປີເທື່ອດຽວເນາະ, ກໍຊິເປົ່າເຄັກເອົາຫຼາຍເທື່ອແດ່ເນາະ. ຂອບໃຈຄຸນສາມີຫຼາຍໆເດີ ທີ່ວ່າມີເຊີໄພເນາະ, ແລ້ວກໍພາເມຍມາແບບຖ່າຍຮົງຖ່າຍຮູບໄດ໋, ຮູ້ວ່າເມຍມັກ. ຫຼັງຈາກນັ້ນເນາະ ກ່ອນໝົດເວລາລ່ອງເຮືອ 2 ຊົ່ວໂມງ ເພິ່ນກໍພາກັນມ່ວນຊື່ນ ເຕັ້ນລົງເຕັ້ນລຳກໍວ່າກັນໄປ. ບັນຍາກາດເທິງເຮືອກໍມ່ວນຄຶກຄື້ນດີໄດ໋, ເຖິງແມ່ນວ່າຈະເປັນເວລາແບບຈໍ້ໆ 2 ຊົ່ວໂມງຫັ້ນນະ, ແຕ່ວ່າທຸກຄົນທີ່ຂຶ້ນມາກິນເຂົ້າເທິງເຮືອກໍຄືເອັນຈອຍ. ສຳລັບໃຜທີ່ວ່າຢາກຈະມາປ່ຽນບັນຍາກາດລ່ອງເຮືອຕາມຣີວິວເຮົາ